ປັດຈຸບັນວຽກງານການຄົ້ນຄວ້າທົດລອງຢູ່ ສປປ ລາວ ພາກລັດແມ່ນໄດ້ເລັງເຫັນຄວາມສຳຄັນໃນທຸກຂະແໜງການ, ບໍ່ວ່າຈະເປັນວຽກງານການປູກຝັງລ້ຽງສັດ. ຈຸດປະສົງຂອງການຄົ້ນຄວ້າທົດລອງແມ່ນເພື່ອເປັນການສຶກສາປັບປຸງແນວພັນໂດຍອີງໃສ່ຮູບແບບເງື່ອນໄຂ, ຈຸດພິເສດຂອງແຕ່ລະທ້ອງຖິ່ນ, ເພື່ອເຜີຍແຜ່ຂໍ້ມູນຂ່າວສານຕ່າງໆໃຫ້ແກ່ພໍ່ແມ່ປະຊາຊົນໄດ້ຮຽນຮູ້ກ່ຽວກັບເຕັກນິກໃໝ່ໆທີ່ກ້າວໜ້າ. ທັງນີ້ກໍເພື່ອເປັນການສົ່ງເສີມໃຫ້ຊາວກະສິກອນສາມາດຜະລິດໃນລະດັບຄອບຄົວ, ລະດັບຟາມ ຈົນເຖິງອຸດສາຫະກຳ. ສູນຄົ້ນຄວ້າການປະມົງເປັນອີກສູນໜຶ່ງທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້, ມີໜ້າທີ່ເປັນເສນາທິການຫຼັກໃຫ້ແກ່ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ທາງດ້ານການສຳຫຼວດຊັບພະຍາກອນທາງນ້ຳ, ແນໃສ່ເພື່ອລວບລວມຂໍ້ມູນຂ່າວສານ, ກຳນົດເຕັກນິກເພື່ອເປັນບ່ອນອີງໃຫ້ແກ່ການກຳນົດແຜນຍຸດທະສາດຂອງການພັດທະນາດ້ານການປະມົງຢ່າງລວມສູນຕາມແນວທາງຂອງພັກລັດວາງອອກໃນແຕ່ລະໄລຍະ. ສູນຄົ້ນຄວ້າການປະມົງສ້າງຕັ້ງຂຶ້ນໃນວັນທີ 21 ມັງກອນ ປີ 2000 ເຊິ່ງມີກຳນົດ 5 ປີ ຄື ປີ 2000 ຫາ 2005. ໄລຍະນັ້ນແມ່ນທ່ານ ໄຊປະເດດ ຈຸລະມະນີ ເປັນຫົວໜ້າສູນຄົ້ນຄວ້າການປະມົງ, ປະກອບມີພະນັກງານທັງໝົດ 33 ຄົນ, ຍິງຫົກຄົນ, ປະລິນຍາໂທເກົ້າຄົນ, ປະລິນຍາຕີຫົກຄົນ, ນອກນັ້ນແມ່ນພະນັກງານຊັ້ນສູງ, ຊັ້ນກາງ ແລະ ຊັ້ນຕົ້ນ. ໜ້າທີ່ຂອງສູນແມ່ນຄົ້ນຄວ້າ ແລະ ບໍລິການແນວພັນ, ການລ້ຽງ, ອາຫານປາ ແລະ ສຸຂະພາບສັດນ້ຳ, ລະບົບນິເວດ ແລະ ຊີວະວິທະຍາ, ວິທີການຄຸ້ມຄອງນຳໃຊ້ຊັບພະຍາກອນປະມົງໃຫ້ມີຄວາມຍືນຍົງ. ຕົກມາໃນປີ 2005 ສູນຄົ້ນຄວ້າການປະມົງກໍໄດ້ສືບຕໍ່ຄົ້ນຄວ້າໄລຍະສອງ ໂດຍແມ່ນທ່ານ ລ້ຽງ ຄຳສີວິໄລ ເປັນຫົວໜ້າສູນຈົນເຖິງປັດຈຸບັນ, ເຊິ່ງປະກອບມີທັງໝົດສີ່ໜ່ວຍງານ, ສອງສະຖານີຄົ້ນຄວ້າ, ມີວິຊາການທັງໝົດ 50 ຄົນ, ປະກອບມີປະລິນຍາເອກໜຶ່ງຄົນ, ປະລິນຍາໂທ 13 ຄົນ, ນອກນັ້ນແມ່ນປະລິນຍາຕີຊັ້ນສູງ ແລະ ຊັ້ນກາງ. ສູນຄົ້ນຄວ້າການປະມົງສ້າງຕັ້ງຂຶ້ນເມື່ອປີ 1999 ເນາະ, ຄົບຮອບ 10 ປີມາຮອດປັດຈຸບັນນີ້. ເປັນສູນໜຶ່ງທີ່ຂຶ້ນກັບສະຖາບັນຄົ້ນຄວ້າວິທະຍາສາດເຕັກນິກກະສິກຳ ແລະ ປ່າໄມ້ແຫ່ງຊາດ ແລ້ວກະມີໜ້າທີ່ພາລະບົດບາດຕົ້ນຕໍແມ່ນຄົ້ນຄວ້າ ແລະ ບໍລິການດ້ານວິທະຍາສາດເຕັກນິກດ້ານການປະມົງ, ໂດຍສະເພາະດ້ານແນວພັນ, ວິທີການລ້ຽງ, ການສຶກສາຊີວະວິທະຍາ, ສຶກສາກ່ຽວກັບອາຫານ, ສຸຂະພາບສັດນ້ຳ ແລະ ກະສຶກສາວິທີການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນປະມົງຢ່າງຍືນຍາວ. ສູນຄົ້ນຄວ້າການປະມົງປະກອບມີສີ່ໜ່ວຍງານຫຼັກ ແລະ ສອງສະຖານີທີ່ຂຶ້ນກັບສູນຄົ້ນຄວ້າການປະມົງ. ໜ່ວຍງານທີໜຶ່ງກໍແມ່ນສຶກສາຄົ້ນຄວ້າກ່ຽວກັບຊັບພະຍາກອນປະມົງ, ໂດຍສະເພາະສຶກສາທາງດ້ານຊີວະວິທະຍາ ແລະ ເສດຖະກິດສັງຄົມກ່ຽວກັບການປະມົງ. ໜ່ວຍງານທີສອງກໍແມ່ນສຶກສາຄົ້ນຄວ້າດ້ານສາຍພັນສັດນ້ຳພື້ນເມືອງ, ສາຍພັນສັດນ້ຳຕ່າງປະເທດ ເພື່ອນຳມາລ້ຽງໃຫ້ແທດເໝາະກັບສະພາບເງື່ອນໄຂຕົວຈິງຂອງບ້ານເຮົາ, ໂດຍສະເພາະແມ່ນຄົ້ນຄວ້າທາງດ້ານເຕັກນິກ, ວິທີການລ້ຽງ ແລະ ຮູບແບບ ເພື່ອນຳໄປເຜີຍແຜ່ອອກສູ່ທາງກວ້າງ. ແລ້ວກະໜ່ວຍງານທີສາມ ເປັນໜ່ວຍງານທີ່ເປັນຂໍ້ມູນຂ່າວສານ ເພື່ອກະຈາຍຜົນຂອງການຄົ້ນຄວ້າທົດລອງນີ້ອອກສູ່ທາງກວ້າງ, ໂດຍສະເພາະແມ່ນປະຊາຊົນບັນດາເຜົ່າທີ່ທຳການຜະລິດກ່ຽວກັບການປະມົງ, ໂດຍສະເພາະການລ້ຽງສັດນ້ຳນີ້. ນອກຈາກນັ້ນ, ໄທເຮົາກໍຍັງມີສະຖານີທົດລອງ, ທົດສອບ ແລະ ຮັກສາສາຍພັນສັດນ້ຳ, ສາຍພັນພື້ນເມືອງ, ສາຍພັນນຳເຂົ້າຈາກຕ່າງປະເທດ ມາທົດລອງລ້ຽງ ແລະ ທົດລອງນຳໃຊ້ແນວພັນດັ່ງກ່າວນັ້ນ ເພື່ອຈະກະຈາຍແນວພັນດັ່ງກ່າວນັ້ນອອກສູ່ບັນດາສູນສະຖານີໃນແຕ່ລະແຂວງ ແລະ ກະຟາມເອກະຊົນຕ່າງໆ, ໂດຍສະເພາະແມ່ນປະຊາຊົນ ທີ່ຫ່າງໄກສອກຫຼີກ, ໄທເຮົາກໍໄດ້ສົ່ງແນວພັນ ແລະ ກະເຕັກນິກດັ່ງກ່າວອອກໄປ ໂດຍໃນຮູບແບບສົ່ງແນວພັນ ແລະ ກະສົ່ງທາງດ້ານຄູ່ມື ແລະ ການຝຶກອົບຮົມກັບທີ່ໃຫ້ ເພື່ອນຳໄປລ້ຽງ ແລະ ຂະຫຍາຍ ເພື່ອຕອບສະໜອງສະບຽງອາຫານ ແລະ ຜະລິດເປັນສິນຄ້າ. ນັບແຕ່ປີ 2000 ຈົນເຖິງປັດຈຸບັນ, ສູນຄົ້ນຄວ້າການປະມົງກໍໄດ້ສາມາດສຶກສາ ແລະ ຄົ້ນຄວ້າຢູ່ສອງໜ້າວຽກໃຫຍ່ຄື ການສຶກສາຊັບພະຍາກອນສັດນ້ຳ, ພືດນ້ຳທຳມະຊາດ, ການຄົ້ນຄວ້າລ້ຽງສັດນ້ຳ ແລະ ພືດນ້ຳ. ຕະຫຼອດໄລຍະ 10 ປີຂອງການສຶກສາຊັບພະຍາກອນສັດນ້ຳ, ພືດນ້ຳໃນທຳມະຊາດ ແລະ ຜ່ານການສຳຫຼວດເກັບກຳຂໍ້ມູນປາທຳມະຊາດ, ສາມາດຮູ້ເຖິງຄວາມສຳຄັນທາງດ້ານການປະມົງ, ເປັນຕົ້ນແມ່ນການກຳນົດຊະນິດພັນປາ, ບ່ອນວາງໄຂ່, ການເຄື່ອນຍ້າຍ ແລະ ບ່ອນອາໄສຂອງປາ. ນອກນັ້ນຍັງໄດ້ສຶກສາປະລິມານການຫາປາໃນທຳມະຊາດ, ການບໍລິໂພກປາ, ການຊື້ຂາຍ ຕະຫຼອດເຖິງການໃຊ້ເຄື່ອງມືການຫາປາ ແລະ ຜ່ານການສຳຫຼວດ ສາມາດສະຫຼຸບໄດ້ບາງຕົວເລກດັ່ງນີ້. ໃນແມ່ນ້ຳຂອງຕອນລຸ່ມ ແລະ ສາຂາຂອງແມ່ນ້ຳຂອງ ມີພັນປາປະມານ 1,200 ຊະນິດ, ໃນນັ້ນພົບເຫັນໃນ ສປປ ລາວ ມີ 500 ຊະນິດ, ມີປາ 100 ຊະນິດເປັນປາເສດຖະກິດ, ມີປາ 30 ຊະນິດທີ່ເປັນທ່າແຮງ ແລະ ເງື່ອນໄຂໃນການນຳມາລ້ຽງເພື່ອຂະຫຍາຍໃນໜອງ ແລະ ບຶງທຳມະຊາດ. ມີຫ້າຊະນິດທີ່ເປັນປາເຄື່ອນຍ້າຍໄລຍະໄກ ແຕ່ແມ່ນ້ຳຂອງຕົງເລສາບປະເທດລາຊະອານາຈັກກຳປູເຈຍ ມາເຖິງພາກໃຕ້ຂອງ ສປປ ລາວ ເພື່ອປະສົມພັນ ແລະ ພັກອາໄສໃນວັງນ້ຳເລິກ. ຕົວເລກດັ່ງກ່າວແມ່ນໄດ້ມາຈາກການສຳຫຼວດເກັບກຳຂໍ້ມູນການບໍລິໂພກປາ, ຕະຫຼາດປາຢູ່ສາມເມືອງ ແລະ ຂໍ້ມູນການຫາປາຕາມລຳແມ່ນ້ຳຂອງຢູ່ຫ້າແຂວງ. ພ້ອມນັ້ນກໍໄດ້ສຶກສາການທົດລອງການເຄື່ອນຍ້າຍຂອງປາ ໂດຍການນຳໃຊ້ຄັນໄດປາ. ການຄົ້ນຄວ້າທົດລອງວິທີການຄຸ້ມຄອງການປະມົງແບບມີສ່ວນຮ່ວມໃນອ່າງເກັບນ້ຳຈຳນວນຫ້າອ່າງ, ໃນວັງນ້ຳເລິກຈຳນວນຫ້າບ້ານ ແລະ ໜອງຊຸມຊົນອີກຈຳນວນໜຶ່ງ. ວິທີການຈັດຕັ້ງປະຕິບັດການເຄື່ອນໄຫວວຽກງານການຄຸ້ມຄອງການປະມົງແບບມີສ່ວນຮ່ວມ ແມ່ນໄດ້ສ້າງຕັ້ງຄະນະກຳມະການຄຸ້ມຄອງແຕ່ລະຂັ້ນ ດ້ວຍການຮ່າງພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຄະນະກຳມະການ, ຮ່າງລະບຽບການພັດທະນາການຄຸ້ມຄອງ ແລະ ການນຳໃຊ້ຊັບພະຍາກອນສັດນ້ຳ, ສ້າງເຂດສະຫງວນພັນສັດນ້ຳ, ບ່ອນວາງໄຂ່, ທີ່ຢູ່ອາໄສຂອງປາ. ວຽກງານການຄຸ້ມຄອງການປະມົງແບບມີສ່ວນຮ່ວມ ຍັງໄດ້ຊ່ວຍໃຫ້ປະຊາຊົນຍຸຕິການຖາງປ່າເຮັດໄຮ່ ແລ້ວຫັນມາລ້ຽງປາກະຊັງ ແລະ ຫາປາເປັນອາຊີບບໍ່ຕ່ຳກວ່າ 1,500 ຄົນ. ພ້ອມນັ້ນຍັງໄດ້ສ້າງວັງສະຫງວນບ່ອນວາງໄຂ່ຕະຫຼອດ 4 ປີ ໃນແຕ່ລະລະດູການຈຳນວນ 12 ແຫ່ງ. ບັນດາກິດຈະກຳ ຫຼືວ່າໜ້າວຽກຕ່າງໆ ທີ່ວ່າໂຄງການໄດ້ຈັດຕັ້ງປະຕິບັດເນາະ ຢູ່ໃນເຂດຈຸດສຸມຫັ້ນ ໝາຍຄວາມວ່າໄດ້ມີການເຮັດປະກອບສ່ວນກັບຊາວບ້ານເນາະ ເພື່ອເຮັດ ຍົກຕົວຢ່າງວ່າ ພວກເຮົາກໍໄດ້ຊຸກຍູ້ເຂົາເຈົ້າໃຫ້ມີການຈັດຕັ້ງຄະນະກຳມະການ ເອີ້ນວ່າ ຄະນະກຳມະການຄຸ້ມຄອງການປະມົງຂັ້ນບ້ານ ແລ້ວກະຮ່ວມກັນກັບຫ້ອງການກະສິກຳ ແລະ ປ່າໄມ້ເມືອງເນາະ ເພື່ອສ້າງແຜນຄຸ້ມຄອງ ແລະ ພັດທະນາການປະມົງໃນອ່າງຂອງເຂົາເຈົ້າເອງເນາະ. ວຽກງານການຄົ້ນຄວ້າການລ້ຽງສັດນ້ຳ ແລະ ພືດນ້ຳ ປະກອບມີສີ່ໜ້າວຽກໃຫຍ່ຄື ສຶກສາຄົ້ນຄວ້າເຕັກໂນໂລຊີກ່ຽວກັບວິທີການລ້ຽງສັດນ້ຳ, ລະບົບການຜະລິດ, ການປຸງແຕ່ງອາຫານສັດນ້ຳ, ການປ້ອງກັນ ແລະ ປິ່ນປົວພະຍາດສັດນ້ຳ, ການວິໄຈຄຸນນະພາບຂອງນ້ຳ ແລະ ການປຸງແຕ່ງຜະລິດຕະພັນຈາກສັດນ້ຳ. ສຶກສາຄົ້ນຄວ້າທາງດ້ານແນວພັນ ໂດຍວິທີເຕົ້າໂຮມເພື່ອປັບປຸງ, ຜະລິດ ແລະ ຂະຫຍາຍ, ພ້ອມທັງບໍລິການແນວພັນສັດນ້ຳພື້ນເມືອງ ແລະ ແນວພັນສັດນ້ຳນຳເຂົ້າຈາກຕ່າງປະເທດໃນຂອບເຂດສະຖານີການລ້ຽງປາຂອງລັດ ແລະ ເອກະຊົນ. ຄົ້ນຄວ້າການລ້ຽງທອມສາຍພັນປາພື້ນເມືອງຈາກທຳມະຊາດໄດ້ 11 ຊະນິດ ຢູ່ສາມສະຖານີ, ພ້ອມນັ້ນຍັງສາມາດຜະລິດແນວພັນສືບທອດ ເປັນຕົ້ນແມ່ນປາເໝັ້ນ, ປາປາກ, ປາເພ້ຍ ແລະ ອື່ນໆ ໄດ້ຈຳນວນໜຶ່ງ ເພື່ອເປັນພໍ່ແມ່ພັນທົດແທນຢູ່ໃນສະຖານີອີກດ້ວຍ. ແຕ່ເຮົາມີສະຖານີ ໂດຍສະເພາະຢູ່ນະຄອນຫຼວງນີ້ກໍແມ່ນສະຖານີຫຼັກ ກໍແມ່ນສະຖານີຄົ້ນຄວ້າແນວພັນສັດນ້ຳໜອງແຕ່ງ. ໃນໄລຍະນີ້ ແຕ່ເຮົາກໍແມ່ນສັງລວມເອົາແນວພັນທັງໝົດຫັ້ນມາ ເພື່ອປັບປຸງຄືນໃໝ່ໃຫ້ໄດ້ຄຸນນະພາບທີ່ດີ ເພື່ອນຳໄປກະຈາຍສູ່ວົງກວ້າງ. ນອກຈາກນັ້ນ ແຕ່ເຮົາກໍຍັງມີສະຖານີພາກໃຕ້ ໂດຍສະເພາະຄົ້ນຄວ້າສາຍພັນພື້ນເມືອງ. ມາຮອດປັດຈຸບັນນີ້ ໄທເຮົາກໍສາມາດຄົ້ນຄວ້າສາຍພັນໃໝ່ ໂດຍສະເພາະພວກປາພອນ, ປາເຄິງ, ປາຊວຍໝາກໄມ້, ປາປາກ, ປາເມັນ, ປາເພ້ຍ, ປາດຸກລາດ ແລະ ກະຊະນິດອື່ນໆ ທີ່ໄທເຮົາກຳລັງຄົ້ນຄວ້າ. ຊະນິດດັ່ງກ່າວນີ້ກະປະຊາຊົນສ່ວນໜຶ່ງກໍໄດ້ນຳໄປລ້ຽງ ແລະ ສ້າງລາຍຮັບໄດ້ດີພໍສົມຄວນ. ຮູບແບບການລ້ຽງສ່ວນຫຼາຍກໍແມ່ນລ້ຽງໃນໜອງແບບປະສົມປະສານ, ລ້ຽງໃນກະຊັງ ແລະ ນອກຈາກນັ້ນກໍຍັງລ້ຽງແບບວ່າປະຊາຊົນທົ່ວໄປ ໂດຍລ້ຽງແບບທຳມະຊາດໃນທົ່ງໄຮ່ທົ່ງນາ ແລະ ກໍລ້ຽງປະສົມປະສານກັບການລ້ຽງສັດປູກຝັງອື່ນໆ. ສາຍພັນຕ່າງປະເທດ ໄທເຮົາກໍນຳມາຄົ້ນຄວ້າ ແລະ ປັບປຸງຄືນໃໝ່ ເພື່ອໃຫ້ໄດ້ສາຍພັນທີ່ດີ, ໂດຍສະເພາະແລະແມ່ນສາຍພັນທີ່ນຳເຂົ້າຈາກປະເທດອິນເດຍ ມີຊະນິດພວກໂຣຮູ, ບຣິການ, ຄັດລາ ແລະ ສາຍພັນນຳເຂົ້າຈາກສາຍພັນປະເທດຈີນ ມີພວກປາກິນຫຍ້າ, ປາເກັດແລບ, ປາຫົວໃຫຍ່. ນອກຈາກນັ້ນແລ້ວກໍຍັງມີສາຍພັນອື່ນໆ ເຊັ່ນພວກປານິນ, ປາໄນ. ປາໄນນີ້ໄທເຮົາກໍໄດ້ນຳສາຍພັນຈາກຮົງກາຣີເຂົ້າມາ, ດຽວນີ້ກຳລັງປັບປຸງ ແລະ ທອມ ເພື່ອຊິທົດລອງລ້ຽງ ແລະ ກໍຊິກະຈາຍອອກສູ່ວົງກວ້າງ. ນອກຈາກນັ້ນ ທາງພາກເໜືອໄທເຮົາກໍຍັງມີເຄືອຂ່າຍຄົ້ນຄວ້າ ໂດຍສະເພາະສະຖານີລ້ຽງປານາຫຼວງ ກໍແມ່ນໄດ້ຜະລິດແນວພັນເພື່ອກະຈາຍອອກສູ່ວົງກວ້າງເຂດພາກເໜືອ. ຈັ່ງຊັ້ນມາຮອດປັດຈຸບັນນີ້ກໍສາມາດຕອບສະໜອງແນວພັນສັດນ້ຳດັ່ງກ່າວນີ້ໃຫ້ປະຊາຊົນໄດ້. ຕະຫຼອດໄລຍະ 10 ປີຜ່ານມາ, ທາງສູນຄົ້ນຄວ້າການປະມົງສາມາດສ້າງຫ້ອງວິໄຈພະຍາດສັດນ້ຳ ແລະ ຫ້ອງປະຊຸມ, ພ້ອມທັງສ້າງອ່າງທົດລອງດ້ານການປະມົງ, ປັບປຸງສະຖານີລ້ຽງປາເຊັ່ນ ຕິດຕັ້ງອ່າງຟັກໄຂ່ປາ, ສ້ອມແປງໜອງ ແລະ ທໍ່ລະບາຍນ້ຳເຂົ້າອອກ, ປັບປຸງຫ້ອງວາງສະແດງ ແລະ ລະບົບຟັກໄຂ່ປາ, ສ້າງ ແລະ ປັບປຸງໜອງ, ລະບົບການຜະລິດຟັກໄຂ່ປາຢູ່ໜອງແຕ່ງໄດ້ຈຳນວນໜຶ່ງ. ວຽກງານດ້ານຂໍ້ມູນຂ່າວສານແມ່ນໄດ້ມີການເຄື່ອນໄຫວມາຕະຫຼອດ, ເຊິ່ງມັນສະແດງໃນການສ້າງລະບົບໂຄງຮ່າງ, ຮັກສາຖານຂໍ້ມູນຂ່າວສານ, ພ້ອມທັງເຜີຍແຜ່ຂໍ້ມູນຂ່າວສານ ດ້ວຍວິທີການສ້າງຫໍສະໝຸດ ໂດຍເຊື່ອມຕໍ່ກັບຫ້ອງສະໝຸດຂອງອົງການອາຫານ ແລະ ການກະເສດ. ການບັນທຶກປຶ້ມເຂົ້າຖານຂໍ້ມູນໃນລະບົບ ASFA 315 ບົດ, ທ້ອນໂຮມປຶ້ມເຂົ້າຫ້ອງສະໝຸດໄດ້ຫຼາຍກວ່າ 3000 ຫົວເລື່ອງ. ນອກນັ້ນຍັງໄດ້ກວດແກ້ບົດເຕັກນິກການຄົ້ນຄວ້າທົດລອງ ແລະ ຄູ່ມືການລ້ຽງປາໄດ້ຈຳນວນໜຶ່ງ, ພ້ອມທັງໄດ້ເຜີຍແຜ່ຂໍ້ມູນຂ່າວສານອອກສູ່ທາງກວ້າງ ດ້ວຍວິທີໂຮມເພຈ ແລະ ສູນສ້າງແຜ່ນພາບໂປສເຕີ, ຄູ່ມືແນະນຳ, ສ້າງຊີດີກ່ຽວກັບເຕັກນິກວິຊາການໄດ້ຈຳນວນໜຶ່ງ. ຈັດກອງປະຊຸມວິຊາການເພື່ອເຜີຍແຜ່ຂໍ້ມູນຜົນການຄົ້ນຄວ້າທົດລອງວິທະຍາສາດເຕັກນິກລະດັບປະເທດພາກພື້ນ ແລະ ສາກົນອີກດ້ວຍ. ຕະຫຼອດໄລຍະ 10 ປີແຫ່ງການສ້າງຕັ້ງສູນຄົ້ນຄວ້າການປະມົງ ແມ່ນມີຫຼາຍອັນພົ້ນເດັ່ນ, ບໍ່ວ່າຈະເປັນການຄົ້ນຄວ້າທົດລອງແນວພັນສັດນ້ຳ, ໂດຍສະເພາະແມ່ນຈຳພວກປາພື້ນເມືອງ, ລວມທັງການຈັດຕັ້ງການຄຸ້ມຄອງການປະມົງແບບມີສ່ວນຮ່ວມ ໃນແຕ່ລະອ່າງໄດ້ມີຢ່າງປະສິດທິຜົນ, ພ້ອມທັງເຜີຍແຜ່ຂໍ້ມູນຂ່າວສານຜົນການຄົ້ນຄວ້າທົດລອງທີ່ປະສົບຜົນສຳເລັດອອກສູ່ວົງກວ້າງໄດ້ເປັນຢ່າງດີ.